ໂດຍ ໂດຍ ສະບາຍດີ. ໂດຍ ມາຖືຊ່ອຍບໍ່? ໂດຍ ອ້າວ ເອົາມາໃຫ້ເຈົ້ານີ້ແຫຼະ. ພີ່ນ້ອງເອີຍ ນີ້ ສອງຖົງບັກໃຫຍ່ ພີ່ນ້ອງເອີຍເນາະ. ໄປຫາເລືອກເບິ່ງ. ພໍແລ້ວໝົດເລີຍເນາະນີ້ເນາະ. ໃຜເຮັດໃຫ້ນີ້ຫະ? ຕົວນີ້ຫະ? ໂດຍ ຈ້າງພໍ່ນ້ອງແມັກ. ໂອ້ ຜົວຍັງບໍ່ມາບໍ່? ຫາກໍມາຄືນນີ້. ໂອ້ ພີ່ນ້ອງເອີຍ ຜ້າກະຕາດໃສ່ແລ້ວຮຽບຮ້ອຍ ພີ່ນ້ອງເນາະ. ໂອ້ ໂອ້ ນອນຢູ່ເປ ພີ່ນ້ອງເອີຍ. ໂດຍ ຮັກເລີຍເນາະ. ໂອ້ ຕາຍ ຕາຍ ຕາຍ. ເອົາແກະເລືອກເບິ່ງ ເລືອກເຄື່ອງແມ່ກ່ອນກໍໄດ້. ຕົວນີ້ເຄື່ອງ ອຶບ ຈຶບ ຈວະ ຈວະ ບັກຫຼາຍໆເດ້ພີ່ນ້ອງເອີຍ ບໍ່ນ້ອຍໄດ້ ໄດ້. ມັນໄດ້ເກັບຮຸບມາ ຮຸບມາ ພີ່ນ້ອງເອີຍ. ຂອບອົກຂອບໃຈຜູ້ໃຫຍ່ໃຈດີເດີ ທີ່ຝາກເຄື່ອງມາໃຫ້. ຂໍໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ສົມ ຍິ້ມ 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 ເອີຍ ພີ່ນ້ອງເອີຍ ຢະ ຢະ ເອີຍ ເຈົ້າເອີຍ. ພີ່ນ້ອງເອີຍເນາະ ເປີດຄລິບເປີດພາບມາບາດນີ້ ພີ່ນ້ອງເອີຍເນາະ ມາເປີດກັບຄວາຍຕູ້ເດີ ພີ່ນ້ອງເດີເນາະ. ຄວາຍຢູ່ບ້ານນາໂພ ພີ່ນ້ອງເອີຍ. ຄວາມວ່າຕຸ້ຍພີມີແຮງ ພີ່ນ້ອງເອີຍເນາະ ງາມຂະໜາດ ພີ່ນ້ອງເອີຍ. ໂຕ ຂ້ຽວຫຍ້າງາມໆ ພີ່ນ້ອງເອີຍ. ແນມໜ້າອີກ ພີ່ນ້ອງເອີຍ. ເອົານະ ພີ່ນ້ອງເນາະ ເປີດຄລິບເປີດພາບມາບາດນີ້ ພີ່ນ້ອງເອີຍເນາະ ກໍມາຢູ່ບ້ານທ່າໂພເດີ ພີ່ນ້ອງເດີເນາະ. ມາຢ້ຽມມາຢາມນ້ອງນິວກ່ອນ ພີ່ນ້ອງເອີຍເນາະ. ບໍ່ໄດ້ມາຢ້ຽມມາຢາມນ້ອງເພິ່ນກະຫຼາຍມື້ຫຼາຍວັນແລ້ວເນາະ. ຢ່າຊົນດາກກັນເດ້ເຮີ້ຍ. ງົວແມ່ຊ້ຳ ຫວງລູກຊ້ຳ ພີ່ນ້ອງເອີຍ. ຢ່າເຮັດກັນໄດ໋ເນາະ. ເອົາເນາະ ພີ່ນ້ອງເນາະ ເວົ້າເຂົ້າເລື່ອງເຂົ້າຕອນກັນເລີຍ ພີ່ນ້ອງເອີຍເນາະ. ມາພົບມາພໍ້ຢູ່ເຮືອນນ້ອງນິວເດີ ພີ່ນ້ອງເດີເນາະ. ບັນຍາກາດຊ່ວງເພນໆນະ ພີ່ນ້ອງເນາະ ຊ່ວງບ່າຍໆ 12 ໂມງ ພີ່ນ້ອງເອີຍ. ທ່ຽງໆ ແມະ ເວົ້າຜິດເນາະ ພີ່ນ້ອງເນາະ ທ່ຽງໆ 12 ໂມງ ພີ່ນ້ອງເອີຍເນາະ. ຫຼັງຈາກບ່າວນິວໄປສົ່ງຊ່າງນັ້ນນີ້ມາແລ້ວເນາະ ພີ່ນ້ອງເນາະ ກໍເລີຍເຂົ້າມາຢ້ຽມມາຢາມທາງນ້ອງນິວກັບແມ່ເພິ່ນ ພີ່ນ້ອງເອີຍ. ມາຢ້ຽມມາຢາມເບິ່ງກ່ອນ ບໍ່ໄດ້ມາຫຼາຍມື້ຫຼາຍວັນແລ້ວລະ ພີ່ນ້ອງເອີຍ. ພໍດີທາງອ້າຍລີເພິ່ນກໍຊື້ຜ້າກະຕາດມາ ບ່າວນິວມາກໍເຫັນເພິ່ນຕອກໃສ່ແລ້ວຮຽບຮ້ອຍແລ້ວໄດ໋ ພີ່ນ້ອງເອີຍເນາະ. ແລ້ວຮຽບຮ້ອຍລະ. ໂອ້ ຮົ່ມກົກໝາກກະທິນບໍ ພີ່ນ້ອງເອີຍ ອັນນີ້ ກົກໝາກຫຍັງວະ ຄືໃຫຍ່ແທ້ເນາະ. ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ກ່ອນຈະເຂົ້າໄປ ບ່າວນິວກໍຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເດີເນາະ ໝົດທຸກຄູ່ທຸກຄົນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດເດີເນາະ ພີ່ນ້ອງເນາະ. ຍິນດີເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວນິວສະພານບຸນເດີ ພີ່ນ້ອງເດີເນາະ. ໂດຍ ບ່າວນິວກໍຊິ ຄະແນນຄົນທາງເຂົ້າມາໄດ້ ບ່າວນິວກໍຊິເຂົ້າມາຢ້ຽມດຸໆຢູ່ດອກເນາະແມ່ ເນາະ ພີ່ນ້ອງເນາະ. ທາງນ້ອງນິວກໍໄດ້ ພໍດີທາງບ່າວນິວກໍອີ່ຕົນເພິ່ນ ອີ່ຕົນເດັກນ້ອຍແຫຼະ ພີ່ນ້ອງເອີຍ ອີ່ຕົນນ້ອງນິວຫັ້ນແຫຼະເນາະ. ເດັກນ້ອຍເພິ່ນບໍ່ຮູ້ຫຍັງ ພີ່ນ້ອງເອີຍ ຢູ່ກັນຢູ່ແບບນີ້ແຫຼະ ລຳພັງໄປ. ພໍດີມື້ນີ້ມີທັງແມ່ບ່າວນິວກັບເອື້ອຍບ່າວນິວເອງນີ້ແຫຼະ ພີ່ນ້ອງເອີຍເນາະ. ອີ່ຕົນສົງສານນ້ອງນິວເນາະ ເພິ່ນກໍເບິ່ງຄລິບບ່າວນິວນີ້ແຫຼະ ແມ່ແທ້ໆບ່າວນິວນີ້ແຫຼະເນາະ. ທາງແມ່ບ່າວນິວກໍເກັບເຄື່ອງຫຼານມາໃຫ້ ພີ່ນ້ອງເອີຍ ຫຼານບ່າວນິວນະພັດແຫຼະ ພີ່ນ້ອງເອີຍ ຫຼານລູກເອື້ອຍ ພີ່ນ້ອງເອີຍເນາະ. ພໍດີມີເອື້ອຍສອງຄົນ ບ່າວນິວກໍໄດ້ເນາະ ລູກເອື້ອຍຜູ້ໜຶ່ງ ນະພັດ. ພໍດີແມ່ບ່າວນິວກໍເກັບເຄື່ອງເນາະ ພີ່ນ້ອງເນາະ ເກັບເຄື່ອງເກົ່າຂອງນະພັດ ແລະ ຕົວທີ່ມັນອັນນ້ອຍແລ້ວ ພີ່ນ້ອງເອີຍ ໃຊ້ບໍ່ໄດ້ແລ້ວເນາະ ກໍເລີຍເກັບມາໃສ່ ມາໃຫ້ນ້ອງນິວໃສ່ກ່ອນ ພີ່ນ້ອງເອີຍ. ພໍດີໃກ້ຊິຮອດຍາມໜາວແລ້ວ ເອົາມາໃສ່ພໍໃຫ້ມັນອຸ່ນນັ້ນແຫຼະ ພີ່ນ້ອງເອີຍເນາະ. ຢ້ານເພິ່ນໜາວ ຢ້ານເພິ່ນເປັນໄຂ້ເປັນເຈັບ ແລ້ວກໍຊິຍາກອີກ ພີ່ນ້ອງເອີຍ. ໄປໆ ພີ່ນ້ອງເອີຍ ເວົ້າຫຼາຍຢ່າຍຫ່າງເນາະ ພີ່ນ້ອງເນາະ ເຂົ້າໄປຢ້ຽມໄປຢາມເລີຍເນາະ ພີ່ນ້ອງເນາະ. ໂດຍ ທັງເສື້ອແມ່ ທັງເສື້ອລູກ ມື້ນີ້ເອົາມາ ພີ່ນ້ອງເອີຍເນາະ. ແມ່ບ່າວນິວກະ ທັງແມ່ນ້ອງນິວກະ ບ່າວນິວກະເອົາເສື້ອມາໃຫ້ເລືອກຢູ່ເນາະ ພີ່ນ້ອງເນາະ. ນີ້ແຫຼະ ອັນນີ້ເສື້ອລູກ ພີ່ນ້ອງເອີຍ ເຄື່ອງລູກ ອັນນັ້ນເຄື່ອງແມ່ເນາະ. ບັນຍາກາດເຢັນມື້ນີ້ພີ່ນ້ອງເອີຍ ຫາກມີແດດໄດ໋ ລົມຫາກມີແດດພີ່ນ້ອງເອີຍ ເພາະວ່າຫົວລົມມັນກຳລັງອອກເນາະ ມັນຊິເຂົ້າລະດູຍາມໜາວແລ້ວພີ່ນ້ອງເອີຍ. ກໍໜັກ ໜັກ ໜັກ ໜັກເນາະ. ໃສນ້ອງນິວນອນບໍ່? ໂດຍ ສະບາຍດີ. ໂດຍ ມາຖືຊ່ອຍບໍ່? ໂດຍ ເອົາມາໃຫ້ເຈົ້ານີ້ແຫຼະ. ພີ່ນ້ອງເອີຍ ນີ້ສອງຖົງບັກໃຫຍ່ພີ່ນ້ອງເອີຍເນາະ. ໄປຫາເລືອກເບິ່ງ. ພໍແລ້ວໝົດເລີຍເນາະນີ້ເນາະ. ໃຜເຮັດໃຫ້ນີ້ຫະ? ໂຕນີ້ຫະ? ໂດຍ ຈ້າງພໍ່ນ້ອງແມັກ. ໂອ້ ຜົວຍັງບໍ່ມາບໍ່? ຫາກໍມາຄືນນີ້. ໂອ້ ພີ່ນ້ອງເອີຍ ຜ້າກະຕາດໃສ່ແລ້ວຮຽບຮ້ອຍພີ່ນ້ອງເນາະ. ຕໍ່ ງາມ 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 ພໍໄດ້ຢູ່ຢູ່ເນາະບັດນີ້ເນາະ. ໂດຍ ພີ່ນ້ອງເອີຍ ຂໍຂຶ້ນເຮືອນຂຶ້ນຊານນີ້ເດີເນາະ. ໃສນ້ອງນິວນອນຢູ່ໃສນະ? ນອນຢູ່ອູ່. ໂອ້ ນອນຢູ່ເປພີ່ນ້ອງເອີຍ. ໄປ ລົງມາຢູ່ນີ້ກໍໄດ້ ຢ້ານນ້ອງເພິ່ນນອນ. ເອົາເຄື່ອງລົງມາພີ້. ມາຢູ່ລຸ່ມນີ້ແຫຼະເຮົາ. ຖອກອອກເລືອກເບິ່ງ. ພາກັນກິນເຂົ້າກິນນ້ຳແລ້ວບໍ່ມື້ນີ້? ກິນແລ້ວ. ໄດ້ຫຍັງກິນ? ໄດ້ໝີ່ເດ້. ຫາກໍໝົດມື້ນີ້. ໝີ່ບໍ່? ໂດຍ. ລວກໃສ່ໄຂ່ ລວກໃສ່ໄຂ່ກິນ. ໂດຍ ເນັບໃສ່ຄໍເສື້ອເຈົ້າແດ່. ເນັບໄດ້ຢູ່ບໍ່? ໄດ້ຢູ່ດອກ. ບີບແຮງໆໂລດ ບີບແຮງໆ. ໂອເຄ ພີ່ນ້ອງເອີຍ ໂອ້ຍ ເຮັດແລ້ວກໍຊິລົ້ມແລ້ວພີ່ນ້ອງເອີຍ. ນັ່ງກ່ອນ. ໂຕນີ້ແຫຼະມັນຊິລິ. ໂດຍ ຫັກເລີຍ. ໂອ້ ຕາຍ ຕາຍ ຕາຍ. ເອົາແກະເລືອກເບິ່ງ ເລືອກເຄື່ອງແມ່ກ່ອນກໍໄດ້. ໂຕນີ້ເຄື່ອງລູກບໍ່? ໂດຍ ນະ ເຄື່ອງລູກ. ກິນເຂົ້າຕົ້ມໝີ່ກິນນີ້. ໝົດແລ້ວບໍ່ຂອງຢູ່ຂອງກິນ? ໂດຍ. ມັກຢູ່ບໍ່ໝົດນີ້? ມັກ. ຖອກໂລດນະ ຖອກອ້າລົງໂລດ. ອຶບ ຊຶບ ຈວະ ຈວະ ບັກຫຼາຍໆເດ້ພີ່ນ້ອງເອີຍ ບໍ່ນ້ອຍໄດ້ ມື້ນີ້ເກັບຮຸບມາ ຮຸບມາພີ່ນ້ອງເອີຍ. ສອງ ຫາກເປັນເສື້ອມືສອງຄືວ່າແຫຼະເນາະ. ໂດຍ. ເລືອກເບິ່ງມັກໂຕໃດຈັບເອົາ. ຄະແນນໃສ່ບໍ່ໄດ້ ກໍໃສ່ໄດ້ໝົດ. ໂດຍ ຄະແນນວ່າໂຕນ້ອຍໂຕໃຫຍ່ໃສ່ບໍ່ໄດ້ກໍແບ່ງນີ້ແຫຼະ ແຖວໃກ້ເຈົ້ານີ້ແຫຼະເດີ. ໃຫ້ເອື້ອຍນຳ. ໂດຍ. ເອື້ອຍກໍບໍ່ມີໃສ່. ແບ່ງໄປ. ຜົວເດ້ ຜົວໄປໃສລະ? ຢູ່ທາງລົດເດ້. ໂອ້ ນອນພັກຜ່ອນ ຈະນັ້ນລົງຂົນເຂົ້າຊ່ອຍແມ່. ໂອ້ ແມ່ກໍກ່ຽວແລ້ວບໍ່? ໂດຍ ເດ້ນະ. ໂດຍ ໂດຍ. ເອົາເລືອກເອົາ. ມັກຢູ່ບໍ່ດຽວນີ້? ມັກຄືກັນ. ພີ່ນ້ອງເອີຍ ເອົາມາໃຫ້ພໍ່ເພິ່ນໄດ້ໃສ່ເນາະ. ຫົວລົມອອກແລ້ວເນາະບາດນີ້. ໂດຍ. ພຽງກໍໄດ້ຢູ່ໂລ່ງແທ້ໆ. ໜາວຄັກພີ່ນ້ອງເອີຍ. ເປັນຮອດຍາມມັນມາ. ໂອ້ ມີໄຟໂຊລາເຊວອີກບໍ່ນະ? ໂຊລາເຊວເອື້ອຍເດ້. ໂອ້ ລາວຊື້ແຕ່ດົນແລ້ວ. ໂດຍ. ແລະຢູ່ຖຽງນາແລະບໍ່ມີໄຟແລະ ໃຫ້ນ້ອງ. ໂດຍ. ໃຫ້ນ້ອງໃຊ້. ນັ້ນນະ ຍັງຊິຖາມຫຍັງແຫຼະ ບາດນີ້ກໍໄດ້. ຈ້າງເທົ່າໃດ ຈ້າງເພິ່ນມາເຮັດອັນນີ້ໃຫ້? 50 ພັນ. 50 ພັນກີບ? ໂດຍ. ໂອ້ໂຫ ພໍຈ້າງເລີຍເນາະ. ຈ້າງລາວວ່າບໍ່ມີເງິນໄດ໋ວ່າ ເຮົາມີສ່ຳນີ້ວ່າ ນະ ສ່ຳໃດກໍໄດ້ລາວວ່າ. ມືດພົນເດ້ມື້ນະ ຜ້າກໍຂາດ ແລ້ວກໍຈ້າງລາວ. ໂດຍ 50 ພັນໜຶ່ງ. ໃຄແຕ່ລາວມາມື້ນະ ເຫັນລາວຍ່າງມາໃນນີ້. ໂດຍ. ໃສ່ລາວເລີຍ ຂໍແຮງແດ່ວ່າ. ໂດຍ. ແອມຖຽງບໍ່ມີ ບໍ່ ໂດຍ ກໍດີແລ້ວ ບໍ່ຮອດ 100 ບາດຊ້ຳ ພີ່ນ້ອງເອີຍ 50 ພັນ 80 ບາດໜຶ່ງ. ກໍໄດ້ ບໍ່ມີເງິນວ່າ ໂດຍ ລາວກໍໄດ້ ວ່າສ່ຳໃດກໍໄດ້ ລາວກໍຕັ້ງຊ່ອຍເນາະ. ໂດຍ ລາວກໍຢາກຊ່ອຍຫັ້ນແຫຼະ ພີ່ນ້ອງເອີຍ. ໂດຍ ຖ້າລາວບໍ່ຢາກຊ່ອຍ ໂອ້ 2 ແສນນີ້ກໍຍັງບໍ່ຢາກເຮັດ ພີ່ນ້ອງເອີຍ ເວົ້າຄວາມຈິງແຫຼະ ພີ່ນ້ອງເອີຍ. ແມ່ນ. ພໍດີເຮັດແລ້ວ ຜົວກໍມາຕິ? ໂດຍ ເຮັດມື້ຝົນຕົກ ມື້ຊືນນີ້. ໂດຍ ມັນ ແລ້ວລາວຫາກໍມາມື້ຄືນນີ້. ໂດຍ ລາວຂີ່ລົດຈັກໄປເອງບໍ່? ລົດຈັກນ້ອງມາເອົາ. ໂອ້ ເຂົາມາສູ່ເອົາ. ໂດຍ ນ້ອງທາງພຸ້ນ. ນີ້ແຫຼະຕິເຮືອນຄົວເຈົ້າກໍໄດ້. ໂດຍ ນີ້ແຫຼະພີ່ນ້ອງເອີຍ ປາແດກແປ້ງນົວເນາະ ບ່ອນຢູ່ຄົວກິນລາວ. ຫຼາຍເຕີບເນາະ. ຫຼາຍ ສາມສີ່ໄຊແລ້ວບັດນີ້. ໂດຍ ສີ່ໄຊແລ້ວ. ອັນຕະກີ້ເຄື່ອງຈະມີຈັກຊຸດຊະ? ມີຫຼາຍ ແຕ່ກີ້ໄວ້ຢູ່ເຮືອນແລະ ເຂົານຸ່ງ ເອື້ອຍນຸ່ງໄວ້ຢູ່ບ້ານນຳ. ໂດຍ ແລ້ວບັດນີ້ມັນເສຍໄປໝົດ. ຂ້ອຍເສຍ ຂ້ອຍຫຍັງໄປໝົດເລີຍເນາະ. ໂດຍ ບໍ່ ຕອນນີ້ຈະມີຈັກຊຸດຕອນນີ້? ມີສອງ ເສື້ອແຂນສັ້ນ ສອງຊຸດໜຶ່ງ. ໂດຍ ສັບໄປສັບມາ ໃສ່ມື້ນັ້ນກັບເສື້ອໂຕນີ້ນີ້ເດ້. ໂດຍ ມື້ຂ້ອຍມາເສື້ອໂຕນີ້ຂ້ອຍຈື່ຢູ່. ໂດຍ ມື້ນັ້ນເສື້ອສີຫຍັງວະເດ້ໂຕນະ. ໂດຍ ມີສອງຊຸດໜຶ່ງເນາະ. ໂດຍ ເອົາ ແບ່ງກັນໃສ່ພີ່ນ້ອງເອີຍ. ຜົວເຈົ້າກໍນຸ່ງເສື້ອກິລາຂາດແລ້ວຕິຫັ້ນນະ? ຍັງ ຍັງ ມັນຂາດແລ້ວ ເຮັດແພເຊັດມືຊະ. ໂດຍ ສົ້ງເສື້ອມັນປະໄວ້ເຫິງແລ້ວເດ້ ມັນກອງໄວ້ ມັນເລີຍຢາກຂີ້ຝຸ່ນຈັບເປື້ອນແດ່. ຕຸນເລີຍ ນ້ອຍໆ ຂັບລົດໄຖພີ່ນ້ອງເອີຍ. ໂຫດຂະໜາດ. ເສື້ອແຂນຍາວຈັກໂຕຫັ້ນນະ? ສາມບໍ່ ສີ່ບໍ່? ຫຼາຍໂຕເຕີບ. ເສື້ອແຂນຍາວໜາເດ້. ໂດຍ ຫຼາຍເຕີບບໍ່? ເດ້ ພໍດີໄດ້ໃສ່. ຫົວລົມກຳລັງອອກພີ່ນ້ອງເອີຍເນາະ. ກຳລັງຊິໜາວ. ແມ່ຮັກບ່າວນິວວ່າຢູ່ທາງຕ່າງປະເທດນະໜາວແລ້ວວ່າຊັ້ນ ໜາວແຮງແລ້ວພີ່ນ້ອງເອີຍ. ແຕ່ຢູ່ເມືອງລາວເຮົາຍັງບໍ່ໜາວເດີພີ່ນ້ອງເອີຍ ຫົວລົມເຮົາແຕ່ອອກເນາະ. ຈັກໜ້ອຍພຸ້ນແຫຼະ ປະມານອີກສອງທິດສາມທິດກໍ ໂອ້ ໜາວຈຽບແລ້ວແຫຼະບາດນີ້. ເອົາ ສົ້ງເສື້ອນ້ອງນິວບາດນີ້ພີ່ນ້ອງເອີຍ. ອັນນີ້ເຄື່ອງຫຼານບ່າວນິວຄືເກົ່າແຫຼະ ແບ່ງມາໃຫ້. ຫຼານບ່າວນິວມີສອງຄົນ ມີນະພັດກັບເນເນ່. ກະຜູ້ຊາຍໝົດສອງ. ບໍ່ ເນເນ່ຜູ້ຍິງ. ໂດຍ ນະພັດນະຜູ້ຊາຍ. ອັນນີ້ເປັນເຄື່ອງນະພັດ ອັນນີ້ ໂດຍ ແຍກມາໃຫ້ນີ້. ມັນກໍອາດຈະໃຫຍ່ແດ່ ແຕ່ກໍມີແຕ່ເກັບໄວ້ ແມ່ນເພິ່ນໃຫຍ່ກໍໃສ່ກໍໄດ້ນະ. ໂດຍ ຫຼືວ່າຍາມໜາວມັນມີເສື້ອແຂນຍາວຢູ່ ເສື້ອແຂນຍາວກໍໃສ່ແຂນຍາວກ່ອນກໍໄດ້. ນີ້ເດ້ ເສື້ອສີແດງນີ້ແຂນຍາວ. ໂດຍ ຫາກຫຼາຍໂຕຢູ່ເນາະ ແຂນຍາວກໍໄດ້ເດ້. ໂອ້ ພີ່ນ້ອງເອີຍ ປະມານ 5-6 ເດືອນ 7 ເດືອນກໍໃສ່ໄດ້ຕິເນາະ. ໃຊ່ ໄດ້ໃສ່. ນີ້ໆ ເສື້ອແຂນຍາວໂຕນີ້ແຫຼະ ຂ້ອຍວ່າພໍດີ ຂ້ອຍວ່າ. ໂດຍ ໃຫຍ່ໂພດບໍ່? ພໍດີສ່ຳນີ້ ເນາະ ໃສ່ໄດ້ແລ້ວ ໃສ່ໄດ້ແລ້ວນີ້. ໂດຍ ຍາມໜາວໃສ່ນຸ້ມໄດ໋ ແພນຸ້ມໄດ໋ຫະ. ໂດຍ ແພສະບາຍກະໂຕ ຈອດແຂນຂຶ້ນກໍໄດ້ເລີຍເດ້. ໂດຍ ນີ້ແຫຼະພີ່ນ້ອງເອີຍເນາະ ມີເທົ່າໃດກໍແບ່ງປັນ ສ່ຳຊິແບ່ງປັນໄດ້ ບ່າວນິວກໍໄດ້ເນາະ. ບ່າວນິວກໍບໍ່ຊື້ຫຍັງມາຝາກເດີພີ່ນ້ອງເອີຍເນາະ ເພາະວ່າມາສົ່ງຊ່າງພີ່ນ້ອງເອີຍ ແລ້ວກໍບໍ່ໄດ້ແວ່ຊື້ຫຍັງມາພີ່ນ້ອງເອີຍເນາະ. ຊ່າງເຮັດເຮືອນບໍ່? ໂດຍ ຊ່າງມາເຮັດເຮືອນຢູ່ບ້ານເທີມ. ໂດຍ ເອົາຊ່າງມາໃຫ້ເຂົາໄປເຮັດເຮືອນ. ເຮັດຈັ່ງໃດ ຕີເອົາບໍ່ເຂົ້ານີ້ ຫຼືວ່າປັ່ນ? ມື້ລະຫະ? ບໍ່ ອັນນີ້ນີ້ ຊຸດນີ້ ຈ້າງປັ່ນບໍ່? ຊິປັ່ນ ລາວວ່າຊິປັ່ນເດ້ ກອງໄວ້ຢູ່ພຸ້ນ. ໂດຍ ປັ່ນກໍໃຫ້ເພິ່ນເອົາເຂົ້າເລີຍເນາະ ບໍ່ມີເງິນຈ່າຍ. ໂດຍ ເອົາເຂົ້າ ເອົາເຂົ້າໃຫ້ເພິ່ນ ພີ່ນ້ອງເອີຍ. ຄັນເອົາເງິນກໍມັນແພງ. ໂດຍ ແພງກວ່າເອົາເຂົ້າຢູ່. ໂດຍ ບໍ່ໄດ້ໄປທາງໃດກໍເອົາເຂົ້າ ຈຳເປັນແຫຼະ. ທາງເອລີຍັງບໍ່ເຂົ້າມາເລີຍບໍ່ ແຕ່ມື້ຂ້ອຍເຂົ້າມາພຸ້ນ? ລົດອ້າຍ ລົດ ເພາະວ່າທາງອ້າຍເພິ່ນກໍບໍ່ໄດ້ມາຮອດພີ້ ພີ່ນ້ອງເອີຍ ມາຮອດແຕ່ບຸນທະວີໄຊພ້າ ກັບມັນກໍເຂົ້າມາຍາກແດ່ຫັ້ນລະ ພີ່ນ້ອງເອີຍເນາະ. ໂດຍ ທາງຍາກ. ໂດຍ ນີ້ແຫຼະນີ້ ມືດຄຶ້ມອີກແລ້ວ ຊິຕົກອີກແລ້ວໄປຈັກນີ້. ວານນີ້ຕົກບໍ່ວານນີ້? ບໍ່ ວານນີ້ ບໍ່ຕົກບໍ່? ໂດຍ ວ່າຢູ່ຫົນທາງກໍຢາກແຫ້ງນີ້ແຫຼະ. ມື້ແລງເດ້ ໄດ້ຫຍັງກິນເຂົ້າກິນນ້ຳ? ມື້ແລງຍັງບໍ່ມີ. ຊິໄປເຮັດແນວໃດບັດນີ້ ຖ້າບໍ່ມີ? ຈ້ຳແຈ່ວ ເຮັດແຈ່ວກິນເນາະ. ໂດຍ ແຈ່ວປາແດກນີ້ແຫຼະພີ່ນ້ອງເອີຍນີ້. ອັນນີ້ກໍຕຳແຈ່ວນີ້ເດ້ ແຈ່ວປາແດກນີ້ກະ ອັນນີ້ກໍປາແດກນີ້ພີ່ນ້ອງ ແປ້ງນົວ ໝາກເຜັດ ຫອຍ. ຫອຍນີ້ກິນແລ້ວບໍ່? ຮະ? ຫອຍນີ້ກິນແລ້ວບໍ່? ກິນແລ້ວ. ໃຜໄປເອົາມາຫອຍນີ້? ແມ່ໄປເອົາໃນໜອງເດ້. ຈິ້ມເອົາບໍ່? ໂດຍ ຈິ້ມກິນ. ເອົາເນາະ ບາດນີ້ແລ້ວຮຽບຮ້ອຍພີ່ນ້ອງເອີຍ. ຖືວ່າໃຊ້ໄດ້ເກືອບໝົດເລີຍເນາະ. ໂດຍ ຕົວໃດໃຊ້ບໍ່ໄດ້ກໍແບ່ງປັນແດ່ ໃຜບໍ່ມີກໍແບ່ງໂລດ. ໂດຍ ດຽວອັນ ຄະແນນວ່າແບ່ງຫຼາຍຜູ້ຫຼາຍຄົນກໍມັນໝົດ ດຽວຊິເອົາມາໃຫ້ໃໝ່. ໂດຍ ລົມເຢັນພີ່ນ້ອງເອີຍ. ບໍ່ຢ້ານບໍ່ ບັດລົມແຮງໆນີ້? ຢ້ານ. ນີ້ແຫຼະ ຢ້ານຕົວນີ້ແຫຼະໄປກ່ອນ ພີ່ນ້ອງເອີຍ. ໂດຍ ຢ້ານຕົວນີ້ແຫຼະໄປກ່ອນເນາະ. ຫຼີກມັນນະ ກໍພາກັນຫຼີກຢູ່ນີ້ ກໍຢ້ານມັນຫຼີກກັບອັນນີ້ຢູ່ ຕອນນີ້ຫາຢ້ານມັນຫັກ. ໂດຍໆ ຫັກແລ້ວ ຫັກທັບກໍພໍແຮງອີກ. ລົມເຢັນໆ ດຽວນີ້ເໝາະກັບການນອນແທ້ໆ ພີ່ນ້ອງເອີຍ. ໂຫ ຕື່ນແລ້ວ ຕື່ນແລ້ວບໍ່? ຫາມາແມ່ ອຸ້ມມາ ອຸ້ມມາ ຢາກເຫັນໜ້າຢູ່ນີ້. ໂອ້ຍ ຕື່ນແລ້ວ. ບໍ່ໄຫ້ເນາະ. ໂດຍ ຄົນຜູ້ຮ້າຍພີ່ຊ້າງອັນນີ້ພີ່ນ້ອງເອີຍ. ຕື່ນກໍບໍ່ໄຫ້ພີ່ນ້ອງເອີຍ. ນັ້ນເດ. ໂອ້ ໃສ່ຊຸດນີ້ນີ້ເນາະ. ໃສ່ຊຸດ. ໃສ່ໆ ມາຢືນເບິ່ງດູ ຊິຖ່າຍຮູບນີ້. ພີ່ນ້ອງເອີຍ ນັ້ນເດ. ໜຶ່ງ ສອງ ສາມ ປິ່ນໜ້າມາແດ່ແມ່ກໍໄດ້. ໜຶ່ງ ສອງ ສາມ ປຶບ ປຶບ ໂອເຄ ມາຕໍ່ ນິວເອີຍ. ຍິ້ມ ນິວເອີຍ ເຢ້. ຕື່ນແຕ່ເນາະ ເອື້ອຍເອົາມື້ນັ້ນສົບແຕກ. ໂດຍ ເອົ້າ ຫຼຸດມືບໍ່? ໂດຍ ພະລາດ ພະລາດກະປ໋ອງ. ໂອ້ ສົບເພິ່ນນີ້ບໍ່ແຕກ? ໂດຍ ທາວິດສະລິນໃຫ້ເພິ່ນແດ່ເດີ. ບໍ່ມີ. ບໍ່ມີບໍ່? ໂດຍ. ໂອ້ ເດ້ ໃນລົດມີຢູ່ຫຼອດໜຶ່ງ. ໂດຍ. ທາໃຫ້ເພິ່ນ ທາບໍ່ໃຫ້ມັນແຫ້ງຫັ້ນແຫຼະ ຢ້ານມັນເຈັບດາ. ໂດຍ. ກັບທາບໍ່ໃຫ້ສົບມັນແຕກນີ້ແຫຼະ. ຮອດຍາມໜາວຊ້ຳ. ໂດຍ. ເອົາ ຝາກເຈົ້ານົບມືຂອບມົກຂອບໃຈທາງແມ່ບ່າວນິວກໍໄດ້ເນາະ ຫຼືວ່າຜູ້ໃຫຍ່ໃຈດີກໍໄດ້. ເອົາ. ໂດຍ. ຂອບມົກຂອບໃຈຜູ້ໃຫຍ່ໃຈດີເດີ ທີ່ຝາກເຄື່ອງມາໃຫ້ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ສົມ ຄວາມມຸ່ງມາດປາດຖະໜາ. ມຸ່ງມາດປາດຖະໜາ. ໂດຍ. ເອົາ ສາ ສາທຸ. ເອົາ ປ້າ ມີແຕ່ເຈົ້າລົງໄປເອົາອັນວາສະລິນນຳຂ້ອຍແດ່ປະ. ໂດຍ. ເອົ້າ ຍ່ຽວອີກແລ້ວ. ມາມື້ນັ້ນຂີ້ ມາມື້ນີ້ຍ່ຽວ ໝໍນິວນີ້ ຜູ້ຊາຍເດ້ເນາະ. ໂດຍ. ເອົາ ພີ່ນ້ອງເອີຍ ເຮືອນຊານກໍຖືວ່າສ້ອມແຊມໄດ້ລະດັບໜຶ່ງແລ້ວ ພີ່ນ້ອງເອີຍເນາະ. ນີ້ແຫຼະ ພີ່ນ້ອງເອີຍ ຜ້າກັນຕາດເນາະ ພໍໄດ້ຢູ່ໄດ້ເຊົາຢູ່ ພີ່ນ້ອງເອີຍ ບາດນີ້ເນາະ. ໂດຍ. ຊ່ວຍເຫຼືອເບື້ອງຕົ້ນກ່ອນ ພີ່ນ້ອງເອີຍ ຊ່ຳຊາໄດ້ເຮືອນໄດ້ຊານ ພີ່ນ້ອງເອີຍເນາະ. ໄປ ມາເອົາຢູ່ລົດພີ້. ສຽງຝົນບໍ່ນະ? ລົມ. ລົມບໍ່? ໂດຍ. ໂອ້ຍ ຫາກເຮົາໃຊ້ແດ່ລະໄດ໋. ໂດຍ. ຫາກຫາແຕ່ຊື້ດອກ ພີ່ນ້ອງເອີຍ ມັນເປັນຫຼອດນ້ອຍນະ ພີ່ນ້ອງເອີຍ. ເຮົາ ບ່າວນິວກໍໃຊ້ທາສົບນີ້ແຫຼະ ພີ່ນ້ອງເອີຍ ຫາກຊິເອົາໃຫ້ນ້ອງເພິ່ນກ່ອນ. ຂອບໃຈ. ໂດຍ ນີ້ສົບແຕກ ພີ່ນ້ອງເອີຍ. ທາເດີ ຍິ້ມ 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 ນີ້ ທານີ້ ຍິ້ມ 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 ເອີຍ ພີ່ນ້ອງເອີຍ ຢະ ຢະ ເອີຍ ເຈົ້າເອີຍ ພີ່ນ້ອງເອີຍ. ຂີ້ຄຸຍ. ຂາວເດ້ ພີ່ນ້ອງເອີຍ ລູກລາວເນາະ. ເອົາເນາະ ພີ່ນ້ອງເນາະ ຄລິບນີ້ບ່າວນິວກໍຊິໄດ້ຈົບຄລິບພຽງສ່ຳນີ້ເດີ. ບ່າວນິວຊິລ່ຳລາພາຈາກກ່ອນ ພີ່ນ້ອງເອີຍ ໄປຫານ້ອງສາຍຟ້າບຸນທະວີກ່ອນ ພີ່ນ້ອງເອີຍ ເພາະວ່າມື້ເຊົ້າບ່າວນິວກໍເອົາສ້າງໄປແທກເນາະ ພໍດີທາງອ້າຍສ້າງມາກໍແວະເຂົ້າໄປແທກເຮືອນນ້ອງບຸນທະວີກ່ອນວ່າຊັ້ນ. ພໍດີ ໂອ້ ຢ້ານເດ້ ໂອ້ ຢ້ານມັນຫັກໄດ໋. ເອົາເນາະ ພີ່ນ້ອງເນາະ ຄລິບນີ້ກໍມີພຽງສ່ຳນີ້ເດີ ພີ່ນ້ອງເດີເນາະ. ຜູ້ຊິຫັກແລ້ວ ພີ່ນ້ອງເອີຍ ຢ້ານໄດ໋. ຄລິບນີ້ມີພຽງສ່ຳນີ້ເດີ. ຂອບມຸກຂອບໃຈຜູ້ຫຼັກຜູ້ໃຫຍ່ໃຈດີທີ່ເຂົ້າມາຮັບຊົມຊ່ອງບ່າວນິວເນາະ. ບ່າວນິວກໍຂອບມຸກຂອບໃຈຫຼາຍໆເດີເນາະ ແລ້ວກໍຂອບມຸກຂອບໃຈຜູ້ຫຼັກຜູ້ໃຫຍ່ໃຈດີທີ່ສົງສານເມດຕານ້ອງນິວກັບແມ່ເພິ່ນເນາະ ພີ່ນ້ອງເນາະ ໂດຍ ທີ່ຝາກບ່າວນິວມາເປັນສະພານບຸນໃຫ້ເນາະ. ບ່າວນິວກໍຂອບມຸກຂອບໃຈຫຼາຍໆເດີເນາະ. ໂດຍ ບ່າວນິວກໍບໍ່ມີຄຳວ່າຫຍັງຫຼາຍ ນອກຈາກຄຳວ່າສະບາຍດີ. ໂດຍ. ສະບາຍດີ. ໂດຍ.